ປ້າຊິເອົາໄປນີ້ເລີຍບໍ່ ສົ້ມຜັກຫະ? ເອົາໄດ້ບໍ່? ເອົາໄປນີ້ເລີຍບໍ່? ໄດ້ບໍ່? ບໍ່ມີຖ້ວຍບໍ່? ມີຖ້ວຍ ເອົາບໍ່? ໄປເອົາຖ້ວຍຕິ. ໃຫ້ນ້ອງເພິ່ນໃສ່ຖ້າ ໄປເອົາຖ້ວຍກ່ອນ. ແອບໄຂ່ໄວ້ກ່ອນເດີ. ເຮົາຕ້ອງຮຽນໃສ່ຖ້ວຍ ແລ້ວກໍຕ້ອງຮຽນລ້າງພ້ອມ. ໄປ ໄປເອົາ. ເຜັດ. ແນ່ ໄປເອົານ້ຳກິນແຫຼະ.ຈະກິນບໍ່ນ້ຳອັນນີ້? ເອົານ້ຳກິນ ນ້ຳຫຼາຍ ເອົານ້ຳ ໄປໃສ່ນ້ຳຫຼາຍຫະ. ເອີ ໄປມາກິນ. ແມ່ເຖົ້າອັນນີ້ລາວເຈັບຕີນ ລາວຄັນແຊບ. ເອີ ພໍດູ FC ຝາກມາກົດຕິດຕາມ. ທັກທາຍສະບາຍດີ FC ເບິດທຸກຄົນ. ມື້ນີ້ເຮົາກໍຊິມາກິນເຂົ້າກັບນ້ອງສາຍຟ້າ ເພາະວ່າໃນຄລິບກ່ອນແລ້ວນີ້ເຮົາມອບເສື້ອໃຫ້ນ້ອງສາຍຟ້າແລ້ວ. ຕອນນີ້ເປັນຕໍ່ເປັນ EP 2 ເພາະວ່າຄລິບມັນຊິຍາວເນາະ. ມາຄລິບທີສອງແມ່ນເຮົາຊິກິນເຂົ້າກັບນ້ອງສາຍຟ້າ ເພາະເຮົາກໍໄດ້ຊື້ຂອງກິນມາພ້ອມ. ຊື້ກໍເຮົາຊື້ໄຂ່ ແລ້ວກໍຊື້ປີ້ງ ແລ້ວກໍສົ້ມຜັກ. ຢູ່ຕະຫຼາດມັນກະບໍ່ໄດ້ ຕະຫຼາດແຄມທາງມັນກະບໍ່ມີຫຍັງຫຼາຍ. ໂອ້ ສຽງກໍຊິບໍ່ຢາກອັນນັ້ນເນາະ. ລົດໃຫຍ່ກໍແລ່ນວຸ້ນໆໆຢູ່. ມັນຮອດຢູ່ໂປະເລີຍ. ໃຊ່ ໃນຮ້ານຂ້າງທາງກໍບໍ່ໄດ້ມີຫຍັງຫຼາຍເດ້ທຸກຄົນ ມີແຕ່ຮ້ານປີ້ງແບບນີ້ແຫຼະ ກັບໄຂ່ ມາກິນເຂົ້ານ້ອງ. ຮ້ອຍຫົວເນາະ. ໄຂ່ນີ້ເປັນຫຍັງຮູ້ບໍ່ ຈຶ່ງສາມໜ່ວຍ? ເພາະເຮົາມີສາມຄົນເດ້ນີ້ ມືກ້ອງແດ່ ມືກ້ອງຊິບໍ່ໄດ້ຈັບແລ້ວ ເພາະເຮົາຕັ້ງຫັ້ນລະ. ປ້າຊິເອົາໄປນີ້ເລີຍບໍ່ ສົ້ມຜັກຫະ? ເອົາໄດ້ບໍ່? ເອົາໄປນີ້ເລີຍບໍ່? ໄດ້ບໍ່? ບໍ່ມີຖ້ວຍບໍ່? ມີຖ້ວຍ ເອົາບໍ່? ໄປເອົາຖ້ວຍຕິ. ໃຫ້ນ້ອງເພິ່ນໃສ່ຖ້າ ໄປເອົາຖ້ວຍກ່ອນ. ແອບໄຂ່ໄວ້ກ່ອນເດີ. ເຮົາຕ້ອງຮຽນໃສ່ຖ້ວຍ ແລ້ວກໍຕ້ອງຮຽນລ້າງພ້ອມ. ໄປ ໄປເອົາ. ໂອເຄ ເອົາໄປ. ຂຶ້ນກໍໄວ້ນີ້ພີ່ນ້ອງ. ເອົາແນວເຕັງມາແດ່ເຈົ້າ ໝໍນະເຕັງມາຫັ້ນ. ເອີ ໄດ້ສົ່ງໃໝ່ ສົ່ງຖົງເດ້. ບໍ່ ຊິເອົາເລີຍນະ. ເອີ ເອົາເລີຍນະ. ຊິນຳເງິນໄປປ້ານະ. ຊື້ເສື້ອໃຫ້ລາວເລີຍ. ຊື້ເສື້ອລາວເລີຍ ຄ່າເສື້ອນະບໍ່? ເອົາຄ່າເສື້ອ ເລັກເສື້ອໃສ່ນະ. ພີ່ນ້ອງບໍ່ຢາກ ຊິຢາກໄປດັນມາດັນມືເດ້ພີ່ນ້ອງເດີ. ເຮົາມາໄຖ່ກັບມ່ວນໆຫົວໆແຫຼະພີ່ນ້ອງເອີຍ. ມາແຕ່ລະເທື່ອກໍຊື້ຂອງກິນມາໃຫ້ ໄທກໍຊື້ເສື້ອມາໃຫ້. ມາເທື່ອໜ້າກ່ອນຊິຊື້ມາອີກຊຸດໜຶ່ງ. ມາຖາມເດີລາຄາເສື້ອ. ຫຼາຍເຕີບ 80 ລ້ານ ລາຄາເສື້ອ. ເອີ ຫຼາຍເກີນ. ໂອ້ ຫຼາຍກວ່າຄ່າຕົວນັກຮ້ອງ. ລາຄາເສື້ອຫັ້ນ ເອີ ລາຄາ ມັນບອກລາຄາບໍ່ໄດ້. ເອີໆ ມະຫາສານ ມັນຢູ່ໃນນ້ຳ ມັນຢູ່ໃຈ. ເອີ ມັນຊິນ້ຳໃຈເດ້. ລາຄາເສື້ອຈິບໆ. ເອີໆ ແຕ່ນ້ຳໃຈມັນມະຫາສານ. ຍິ່ງໃຫຍ່ມະຫາສານ. ຍິ່ງໃຫຍ່ມະຫາສານນະ. ເປີດມາໄດ້ ໄປລ້າງຖ້ວຍມາ. ເງິນກໍເຕັງໄວ້ແດ່ ເງິນປິວໄປໄດ້ດີໆ ແລ້ວກໍຫາອີກ ເງິນເສຍ. ໄປພຸ້ນແລ້ວກິນນີ້ ຈະໄດ້ວ່າເງິນເສຍອີກແລ້ວຫັ້ນນະ. ເງິນເພິ່ນນະ ຈະໄດ້ເງິນເສຍກໍໄດ້ອີກຄລິບໜຶ່ງແຫຼະ. ເອົາໃຫ້ຄ່າເສື້ອເລີຍຊະເນາະ. ຕາມຫາເງິນ ໃຫ້ຄ່າເສື້ອເລີຍຊະ. ຕາມຫາເງິນນ້ອງສາຍຟ້າ ເປັນຍັງໄງ? 80 ພັນເດີຢູ່ນີ້ເດີ. ຈະໄດ້ຫາບໍ່ເຫັນເລີຍ. ຂຶ້ນມາ ຂຶ້ນມາ. ມານັ່ງກິນ ນັ່ງກິນ. ມາເນາະ. ກິນນ້ຳກ່ອນ ກິນນ້ຳກ່ອນ. ກິນນ້ຳ ກິນນ້ຳ. ມາ ກໍມານັ່ງກິນດີໆ ມັນຈະເຂົ້າກ້ອງ ມັນຈະເຫັນກ້ອງ. ເຂົ້າມາ. ເອົາ ຕີນເຮົາເປື້ອນພຸ້ນ. ເອີ ນັ່ງກໍໄດ້ ນັ່ງກໍໄດ້ ໃສ່ລົມໄດ້ມາ. ເອີ ກິນນຳກັນ ນັ່ງ ນັ່ງ. ອ້າຍເຈົ້າໄດ້ຊະ ລາວບໍ່ກິນບໍ່? ມາກິນເຂົ້າ ຖາມແຈ່ວຢູ່ໃນຮ້ານກໍບໍ່ມີ. ບໍ່ມີແຈ່ວ. ອັນນີ້ປີ້ງຕັບ ອັນນີ້. ດຽວກິນ ກິນ. ເອີ ເຂົ້າກໍພໍກິນໄດ້ 20 ພັນນີ້. ຫຼາຍເຕີບເນາະ. ມື້ໃໝ່ເອົາເຂົ້າ ກິນເຂົ້າຢູ່. ກໍມາກິນເຂົ້າຮ່ວມນ້ອງແດ່. ກິນ ກິນ. ພໍໄດ້. ແຕ່ລະມື້ເຈົ້າກິນເຂົ້າຄົນດຽວບໍ່? ຄັນບໍ່ມີມາກິນຄົນດຽວບໍ່? ເອີ ເອົາອ້າຍແຊບ ອ້າຍນະເຈົ້າ ອ້າຍຫຍັງ ບຸນທະວີບໍ່? ອ້າຍເຈົ້າຊື່ຫຍັງ? ບໍ່. ລາວບໍ່ໄດ້ກິນເຂົ້ານຳບໍ່? ກິນໃຜກິນມັນ. ເຈົ້າກໍກິນນຳກັນ. ອີ່ຕົນນ້ອງທຸກຄົນ ຫາໂອກາດ ຫາໂອກາດຫາເວລາມາຢາມ ກິນເຂົ້າຢາມນຳເພິ່ນ. ອາໄທມາແຕ່ລະເທື່ອ ອາໄທຈະມາຊ່ວງ 10 ໂມງຫາ 11 ໂມງ ເພາະວ່າຈະໄດ້ຊື້ຂອງກິນມາກິນເຂົ້າກັບນ້ອງແດ່. ມີຕົ້ນນ້ອງ ນ້ອງກໍຢູ່ຜູ້ດຽວ ກາງຄືນກໍນອນຜູ້ດຽວ. ອ້າຍເດ້ ອ້າຍໄປໃສຈະ ກິນນະ ນັ່ງໄປຊະ. ບໍ່ ສະບາຍດີ FC ອາໄທເດີພີ່ນ້ອງເດີ ມາຫຼິ້ນກັບນ້ອງສາຍຟ້າ ກັບອາໄທ ກິນເຂົ້ານຳກັນ ໄຂ່ຜູ້ລະໜ່ວຍເນາະ. ເຂົ້າສາມັກຄີ ສາມັກຄີ ເຂົ້າສາມັກຄີ ບ້ານນ້ອງສາຍຟ້າຄົນມື້ນີ້. ມາຊ່ວງນີ້ນ້ອງຍັງໄດ້ກິນເຂົ້ານຳ ນ້ຳກິນນີ້ມີແລ້ວ ຢູ່ໃນນ້ຳກິນເຈົ້າກໍມີແລ້ວຫວາ? ນ້ຳກິນເຈົ້າກໍມີແລ້ວຕິ? ມື້ນີ້ເຮົາບໍ່ໄດ້ຊື້ນ້ຳມາ. ໄດ້ລືມບໍ່? ບໍ່ລືມ ຄິດວ່ານ້ອງກໍມີນ້ຳກິນແລ້ວ. ເພາະວ່າເຮົາກໍມີນ້ຳກິນປະຈຳໂຕແລ້ວ. ແຕ່ວ່າສາຍລົມອົດເອົາເດີ. ນີ້ຕາລົດ ມີຄືກັນບໍ່? ນີ້ຄັນບໍ່ມີແລ້ວອົດເອົາ. ມີຢູ່. ອັນນີ້ນ້ຳສະໝຸນໄພອັນນີ້. ມັນສະໝຸນໄພເດັກນ້ອຍ ຂີ່ລົດຈັກແລ້ວບໍ່ເມື່ອຍ ມັນຈະບໍ່ເມື່ອຍຂີ່ລົດຈັກ. ຕົວຍັງຊິແບກມັນບໍ່ຕົກໂລດ. ຂີ່ລົດຈັກແລ້ວບໍ່ເມື່ອຍ ກິນນ້ຳມື້ນີ້ ຄັນຍ່າງແລ້ວເມື່ອຍ. ເຕະຕໍ່ເດ້ ເຕະຕໍ່ ເຕະບານນະ ເຕະບານກໍເມື່ອຍຄືກັນ. ໂອ້ຍ ບໍ່ມີຮອດໂກນ ຊິເຕະແນວໃດ? ຈະເປັນບໍ່ເຕະບານ? ເປັນ ຕໍ່ເດ ເອີ້ນໂກນກະ ຕໍ່ເດ ຕໍ່ເດ ເປັນບໍ່? ຕໍ່ອັນນີ້ ເຮົາເປັນຢູ່. ຈັບເຕະເປັນຢູ່. ຈັບເຕະນະ. ເຮົາຢູ່ຈຳໄອ້ບີ ເຮົາຢູ່ຈຳໄອ້ບີ ແລ້ວກະຈັບບໍ່ນິວ ບຸນທະວີ ຈັບນະບັດໄຊຢູ່. ເຕະຕໍ່ ປະເພດເຮົາ ອ້າຍກໍຈະອອກມາດຸໆ ຫາເຈົ້າຕະຫຼອດຢູ່ດອກ FC ກໍບອກມາດຸໆ ແຕ່ວ່າອ້າຍກໍບໍ່ມີເວລາ. ອ້າຍກໍເຮັດວຽກແດ່. ແມ່ນ. ກະດົນໆ ສອງສາມມື້ ບາງເທື່ອກໍມື້ໃດວ່າງໆແດ່ກໍຊິມາດຸໆ. ຕອນນີ້ອ້າຍກໍບໍ່ມີເວລາແດ່ ບໍ່ຄ່ອຍມີເວລາ ຍາດເວລາມາ. ມັກຢູ່ເນາະເສື້ອໂຕນີ້ເນາະ. ແມງວັນນີ້ລະ ກິນໄດ້ບໍ່ຫະ? ໄດ້. ລະວັງໄຫ້ເດ້. ໂອ້ ຂອງແທ້ເດ້ນີ້ນະ ມັນມີໝາກເຜັດແຫຼະເນາະ. ມີແນວກັດ. ຢ່າລືມເດີເງິນເຈົ້າເດີ. ໂດຍ. ເພິ່ນໃຫ້ເມືອຫາເງິນບໍ່ເຫັນເດ້. ນີ້ໄຂ່ເຈົ້າມັກໄຂ່ນະ. ເອົາມາກິນ. ຢາກກິນໄຂ່ ເຂົ້ານີ້ກໍຍັງ. ບໍ່ໄດ້ຢ້ານມັນຊິ ຫາກິນໄດ້ນ້ອງສາຍຟ້າ. ເຈົ້າໂຮມໄດ້ຫຼາຍປານໃດລະ? ເພິ່ນ ນີ້ໂຮມໃສ່ກັບໝູ່ກ່ອນ. ໂຮມຢູ່ບໍ່? ໂຮມຢູ່ບໍ່? ບໍ່ໄດ້ໂຮມແລ້ວບັດນີ້. ຊື້ຢ່າງດຽວບໍ່? ຕ້ອງເກັບໄວ້ ວ່າຈະຊື້ກໍຊື້ ວ່າບໍ່ໂຮມກໍຢ່າ ໂຮມຢ້ານມັນເສຍອີກນະ. ວ່າຊິຊື້ສົ້ມຜັກຢູ່ຮ້ານແມ່ເຖົ້ານະມາຕ້ອນລາວຢູ່ ລາວຄັນ ລາວເຮັດແຊບ. ຫາກຖາມລູກລາວ ຖາມລູກລາວ ລາວວ່າລາວເຈັບຕີນ ລາວບໍ່ໄດ້ຄັນຊ່ວງນີ້ຫັ້ນນະ ກໍເລີຍບໍ່ໄດ້ຊື້ມາຕ້ອນເຈົ້າ. ບໍ່ແມ່ນລາວຕີນຄັນນະ ຄວາມໝາຍຄືອັນ ບໍ່ແມ່ນລາວຕີນຄັນ ລາວເຈັບຕີນແລ້ວລາວບໍ່ໄດ້ຄັນ ຄວາມໝາຍຄືລາວຍ່າງໄປເກັບຜັກບໍ່ໄດ້ມາຄັນນະ. ບໍ່ແມ່ນ ໂອ້ຍ ເບິດຮ້ານລາວເບິດ ສົ້ມຜັກລາວບໍ່ໄດ້ຄັນ ລາວຕີນຄັນ ບໍ່ແມ່ນແຫຼະ. ຄືຜັກຢູ່ສວນລາວເບິດ ລາວໄປເກັບບໍ່ໄດ້. ມາທຸກຄົນກິນເຂົ້າແລ້ວກໍເດີທຸກຄົນເດີ ຊິອາໄທ. ຟັງໄປຟັງມາຄືຊິບໍ່ຢາກເນາະ ແມ່ເຖົ້ານະ ບັດເຈັບຕີນແລ້ວບໍ່ໄດ້ຄັນສົ້ມຜັກ ລາວຕີນລາວມືຄັນ. ເລີຍຢ່າເນາະ. ແທ້ໆ ລາວຍ່າງໄປເກັບຜັກມາຄັນບໍ່ໄດ້ ເຈັບຕີນ ແລ້ວກໍເລາະຂາຍຜັກບໍ່ໄດ້. ລູກເພິ່ນກໍບໍ່ອະທິບາຍແດ່ ມີແຕ່ວ່າແມ່ເຮົາເຈັບຕີນ ຊ່ວງນີ້ບໍ່ໄດ້ຄັນ. ໄທລະເຂົ້າໃຈຜິດເບິດເນາະ ຄິດວ່າກິນຄັກອີ່ຫຼີຊັ້ນນະ. ເຮົາກໍງົງເລີຍ ເອົາແຫຼະ ເປັນຕາກິນມາເທົ່າໃດເທື່ອແລ້ວ ຄືບໍ່ເວົ້າແນວນີ້ ວ່າແມ່ເຮົາເຈັບຕີນເລີຍບໍ່ໄດ້ຄັນ. ແທ້ໆ ມັນຖາມຄັກໆ ບໍ່ແມ່ນ ແມ່ເຮົາບໍ່ໄດ້ເອົາຕີນຄັນ ແຕ່ວ່າລາວຍ່າງໄປເກັບຜັກໄດ້ຊື່ ຍ່າງໄປຂາຍບໍ່ໄດ້. ປາເບິດເລີຍໝາກເຜັດນະ ເຈົ້າບໍ່ເຜັດບໍ່? ໂອ້ ເທື່ອໜ້າຊິຂໍຊື້ແຕ່ໝາກເຜັດນຳລາວ. ເລື່ອງໝາກເຜັດກໍເກັບບໍ່ໄດ້ ຢຽບຕີນຢຽບ. ໝາກເຜັດມັນບໍ່ເຜັດຫັ້ນເດ້. ເບິດ ມາເລື່ອງໝາກເຜັດ. ກິນກັບໄຂ່ມັນຊິບໍ່ເຜັດເດີ. ເຈົ້າເອງ ໄມ່ໄຂ່ເນາະ ກິນ ກິນນີ້ ກິນກັບໄຂ່ມັນຊິຈາງໆ. ກິນ ມັນເຜັດນີ້ກໍເຜັດຢູ່ ແຕ່ເຮົາກິນບໍ່ເຜັດ ມັນຢ້ານເຮົາແຮງ. ປົກກະຕິເຈົ້າກິນເຂົ້າເຊົ້າຈັກໂມງ? ບາງເທື່ອກໍ 6 7 ໂມງ. 7 ໂມງ 6 ໂມງ. ເຈົ້າໜຶ້ງເຂົ້າເອງບໍ່? ໜຶ້ງເອງບໍ່ເຂົ້າ? ບໍ່ ກິນໂລດ. ເຮົາກິນບໍ່ເບິດດອກ. ເຈົ້າໜຶ້ງເຂົ້າເອງບໍ່? ໂດຍ. ຫຼືຕົ້ມໝີ່ກິນ? ໂອ້ ດັງໄຟໜຶ້ງເຂົ້າເອງບໍ່? ໂອ້ ເຈົ້າລະວັງເດີ ເຈົ້າເອົາຫຍັງດັງເອົາ? ຖ່ານບໍ່? ຟືນບໍ່? ໃຊ່ ດັງຢູ່ນີ້ ໜຶ້ງຢູ່ນີ້. ໂອ້ ເຈົ້າມອດກໍຄັກໄດ໋. ເດ້ ເຈົ້າຢູ່ ເຈົ້າຢູ່ຜູ້ດຽວ ລະວັງມັນລົມເພື່ອຄົນແຫຼະ. ຟັງສົມຜັກ ເຜັດເນາະຕົວນີ້. ແນ່ ເຫື່ອແຕກເນາະ. ເຜັດບໍ່? ເຜັດແຮງບໍ່? ກັດໄປຫຼາຍໆນີ້. ນ້ອຍໆນີ້ກໍໜຶ້ງເຂົ້າກິນເອງ ເບິ່ງແມ ເຮັດກິນເອງແຕ່ລະມື້. ນ້ອຍໆນີ້ໄດ໋ ໜຶ້ງເຂົ້າກິນເອງ. ບໍ່ໄດ້ເປັນຕິທອດໄຂ່? ເປັນ ອັນນັ້ນໄປຄິດ ກໍເຮັດ ທອດໄຂ່ກໍເປັນ ເປັນບໍ່? ເປັນຢູ່. ທອດໄຂ່ຈິບ ໆ ຈິບໆບໍ່? ໂອ້ ເກັ່ງເລີຍເນາະ. ຕົ້ມໝີ່ແຮງງ່າຍເນາະ ໃສ່ນ້ຳຮ້ອນແລ້ວກໍແລ້ວ. ເອີຍ ເປັນກັບ. ກິນລະກິນກັບ. ປາ ເຜັດເລີຍ. ເປັນຄົນທີ່ບໍ່ມັກກິນເຜັດແນ່. ອາໄທບໍ່ມັກກິນເຜັດບໍ່ ອາໄທ? ບໍ່ ກິນບໍ່ໄດ້ເດ້ເນາະ ເບິ່ງແຕ່ນ້ຳກໍຮູ້. ນ້ອງສາຍຟ້າໄດ້ກິນບໍ່ເຜັດນະ? ເບິດໜ້ອຍໜຶ່ງລະ ເບິດໜ້ອຍໜຶ່ງລະ. ໂອ້ ເກັ່ງອີ່ຫຼີ. ຊ່ວຍໄດ້ເດ້ນີ້. ເກັ່ງອີ່ຫຼີເນາະ. ຊ່ວຍໄດ້ເດ້ນີ້. ຊ່ວຍໄດ້ເດ້. ເຂົາບໍ່ໄດ້ຈ້າງມາຣີວິວເດ້. ຍັງ ແຕ່ກິນມັນດີ. ຫຍັງນະ? ດີທັອກ. ດີທັອກ ລັກທີດີທັອກ. ຄວາລິຕີດີກວ່າ. ເດັກນີ້ອາໄທ ຄືກັນລະກະທຸກຄົນເອີຍ. ມັນໄປແລ້ວບໍ່ເງິນນ້ອງສາຍຟ້າຫາ? ບໍ່ແມ່ນ. ເຕັງເງິນດີໆເດີ ເງິນນະເດີ. ໃນເວລາເມືອ ພາເງິນເຮຍ ເພາະວ່າອີກແລ້ວ ຄິດໂທດອາໄທກັບສາຍລົມນີ້. ນີ້ນາ ອ້າຍບອກກິນມັນເບິດນີ້. ຕອນນີ້ກໍປະມານ 12 ໂມງ. ມາຊຸດກ່ອນກໍບໍ່ໄດ້ 12 ໂມງເຄິ່ງ. ຊຸດກ່ອນນະ. ມາຊ່ວງນີ້ແຫຼະ ນ້ອງຈັ່ງໄດ້ກິນເຂົ້ານຳ. ແມ່ນ ໆ ເພາະວ່ານ້ອງຢູ່ຜູ້ດຽວຍາກ ຢູ່ກິນແດ່. ຕອນແລງແລ້ວກໍຕົ້ມໝີ່ກິນບໍ່? ຕົ້ມໝີ່ກິນແລ້ວກໍແລ້ວບໍ່? ຕອນແລງອັນໃດ? ເຮັດແຕ່ໄດ້ກິນເທື່ອ. ເຜັດ. ແນ່ ແລ້ວນ້ຳກິນແຫຼະ ຈະກິນບໍ່ນ້ຳອັນນີ້? ເອົານ້ຳມາກິນ ນ້ຳຫຼາຍ ເອົານ້ຳ ໄປໃສ່ນ້ຳຫຼາຍຫະ. ໄປມາກິນເຜັດ ກິນບໍ່? ແລ້ວສຳລັບຄລິບນີ້ພວກເຮົາຊິຝາກໄວ້ເນາະ ເຈີກັນຄລິບໜ້າ. ລິບໜ້າເຮົາກໍຊິເຊີໄພນ້ອງສາຍຟ້າກັນ ບໍ່ຮູ້ເປັນຫຍັງ ໄປຕິດຕາມຊົມຄລິບໜ້າທຸກຄົນເດີ. ສຳລັບຄລິບນີ້ກໍໃຫ້ນ້ອງສາຍຟ້າກິນເຂົ້າກ່ອນທຸກຄົນ ກິນເຂົ້າແລ້ວໄປເຊີໄພອີກບ່ອນໜຶ່ງກ່ອນຊິກັບທຸກຄົນເນາະ. ສຳລັບຄລິບນີ້ ສາວລົມພິມຊິນຳຊ່ອງນີ້ ກໍຢ່າລືມຝາກຕິດຕາມຊ່ອງໃຫ້ແດ່ເດີ. ນີ້ນ້ອງສາຍຟ້າ ເອົາຝາກຊ່ອງໃຫ້ຂ້ອຍແດ່ນ້ອງສາຍຟ້າ ອວຍພອນໃຫ້ FC ພ້ອມເດີ. ລອງດູວ່າເປັນຢູ່ບໍ່? ເປັນຢູ່. ໂອ້ ເປັນໄດ໋ ເພິ່ນມາຖ່າຍດູ ເພິ່ນມາໃສ່ສະໄໝກ່ອນ ມັນຈະແຈ້ງ ແຈ້ງ ໃຫ້ໂອກາດເຊົາເຜັດກ່ອນ ເຜັດນະ. ເອົາອວຍພອນ FC ແດ່. ແມ່ເຖົ້າ ອັນນີ້ລາວເຈັບຕີນ ລາວຄັນແຊບ. ດຽວ ເອີ ອວຍພອນດູ FC ຝາກມາກົດຕິດຕາມແດ່ເດີ ສາຍລົມທີມເຊໂນ ສາຍລົມທີມເຊໂນ ຝາກມາກົດຕິດຕາມ ມາຄອມເມັນໃຫ້ລາວແດ່ເດີ. ລຳເດີເນາະ ເຂົ້າມາຕິດຕາມຄອມເມັນໃຫ້ລຳເດີທຸກໆຄົນ. ມາພົບກັນໃໝ່ອີກຄລິບທີສອງຕໍ່ໄປ ຄລິບທີສອງຕໍ່ໄປນະຄັບ. ສຳລັບຄລິບນີ້ຈົບ ບາຍບາຍ ບາຍບາຍ ສະບາຍດີ. ແດ່ໆ ເປັນເຕະບານແກ້ເຜັດເນາະ ຕາຍເປັນລົມເລີຍ ເຊົາເຜັດເປັນລົມແທນ. ເອົາ ທຸກຄົນ ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍ ກິນເຂົ້າກັບນ້ອງສາຍຟ້າອີ່ມແລ້ວ. ຈົບຄລິບນີ້ກະບໍ່ຮູ້ວ່ານ້ອງສາຍຟ້າເພິ່ນຊິພາເຮົາໄປເຮັດຫຍັງຕໍ່ ຕິດຕາມເບິ່ງເນາະ. ເຮົາມາລຸ້ນເບິ່ງວ່ານ້ອງສາຍຟ້າຊິໃນຊຸດກິລາງາມໆ ແບບນີ້ແຫຼະ ເພິ່ນຊິພາເຮົາເຮັດຫຍັງ. ເພິ່ນຊິພາເຮົາເຕະບານ ຫຼືເພິ່ນຊິພາເຮົາໄປເອົາໄມ້ແຂ້ງກໍບໍ່ຮູ້. ໃຫ້ພັກຜ່ອນກິນເຂົ້າກ່ອນເນາະທຸກຄົນ. ໂອເຄ ບາຍບາຍ.